ເຮົາບໍ່ໄດ້ເລືອກ ແບບເຮົາປັ້ນເລີຍຫັ້ນນະ. ອັນນີ້ໄຄແນ່ ແຕ່ພໍ່ແຕ່ແມ່ເຮົາກໍເລືອກຄືກັນ. ໂອ້ຍ ອັນນີ້ເລືອກແລ້ວລະບໍ່ນະ? ແມ່ນ ເລືອກແລ້ວນະ. ໂອ້ ໄຄຢູ່ນະ ພັນປູກ. ຂົນເຂົ້າ ເຫັນເຂົ້າກອງເຂົ້າໂກໂຈ້ຢູ່ ຈັ່ງນັ້ນກໍລົງຢາເລີຍເນາະ. ຄລິບນີ້ຊິມາອັບເດດທົ່ງໄຮ່ທົ່ງນາ ເບິ່ງວ່າແລ້ວກັນລະບໍ່ ຊາວພໍ່ແມ່ປະຊາຊົນແຖວບ້ານນີ້. ຊິເລາະໄປທາງບ້ານທ່າແຂເນາະ ແລ້ວກະບ້ານຖ້ຳ. ຖືວ່າຍັງຫຼາຍ ພໍ່ແມ່ປະຊາຊົນຍັງຫຼາຍ ເຂົ້າຍັງຖືວ່າບໍ່ແລ້ວກັນຫຼາຍເທື່ອ. ນີ້ຍັງຫຼາຍເນາະ ຍັງບໍ່ໄດ້ພໍ 10% ເນາະ. ສ່ວນມາກເພິ່ນໃຊ້ເຂົ້າງານຫຼາຍເນາະ ທົ່ງບ້ານນີ້ ທົ່ງບ້ານທ່າແຂນີ້ຄືກັນ ໃນບ່ອນນ້ຳບໍ່ຖ້ວມນີ້. ນ້ຳໂດນລົງຫຼາຍແລ້ວ ນ້ຳໂດນ ຖືວ່າຄ່ອນພັງແລ້ວເນາະ ທຸກໆປີ ແຕ່ວ່າບໍ່ລົງປານນີ້ ແຕ່ວ່າເຄິ່ງພັງ. ອັນນີ້ບຸນທາດຫຼວງຍັງບໍ່ ອັນນັ້ນກໍຢາກແຫ້ງນະ ແຫ້ງຜິດປົກກະຕິນ້ຳໂດນເຮົາ. ອັນນີ້ຂົວລົດໄຟພີ່ນ້ອງ ນີ້ລົງຫຼາຍແລ້ວນ້ຳໂດນ. ທົ່ງນາເຂົ້າແຖວນີ້ກໍສ່ວນມາກກໍແລ້ວ 70%. ອອກມານ້ຳໂດນມື້ນີ້ສາຍໜອງເທົາ ຕອນນີ້ກໍ 5 ໂມງປາຍ ລົງຫຼາຍແລ້ວນ້ຳໂດນ. ມາຄົນດຽວມື້ນີ້ພີ່ນ້ອງ. ໂອ້ ນີ້ທົ່ງນາເຂົ້າທົ່ງນັ້ນນະ ເພິ່ນບໍ່ໄດ້ເຮັດນະ ຕຽມຊິເຮັດນາແຊງ ເພາະວ່ານ້ຳຂາດ ເພິ່ນຈະຈູບນ້ຳຂຶ້ນໄປໃສ່ເຮັດນາແຊງ ເພາະວ່ານາປີນີ້ສ່ຽງ ອາດຊິຖ້ວມເນາະ. ທາງໜ້ານີ້ແມ່ນອັນນັ້ນວັງຄອງເນາະ ແຕ່ບໍ່ໄດ້ເຂົ້າໄປຖ່າຍໃຫ້ເບິ່ງເນາະ ຖ່າຍເບິ່ງນ້ຳໂດນ ແລ້ວກະຊິເຂົ້າໄປສາຍໜອງ ຄ່ຳກະຢ່າມັນເຂົ້າໄປ ຊິຖ່າຍໃຫ້ເບິ່ງເນາະ ພໍ່ແປງຊິຖ່າຍໃຫ້ເບິ່ງ ເຂົ້າໄປເບິ່ງບ່ອນທັບຫຸ້ມປາ ມື້ໜ້າຊິໄດ້ມາທັບຫຸ້ມໄວ້. ໄປເບິ່ງນຳກັນວ່າຊິເປັນແນວໃດເນາະ ເພິ່ນລົງຜັກລົງໝີ່ແລ້ວບໍ່ ຊາວບ້ານທ່າແຂເຮົາ ຫຼືວ່າບ້ານຖ້ຳ ຫຼືວ່າບ້ານທອກນາຍໍ ໄປເສັ້ນນີ້ກໍໄດ້ເນາະ ໄປທາງລົດໄຟເກົ່າ ທາງຊື່ຈັດໄປຊອດດຽວກັບຖ້ຳປາເສື່ອມ ຊອດໃສ່ຫ້ວຍແຂ້ເລີຍເດີນີ້ ທ່ານຜູ້ຊົມມາທາງນີ້ກໍໄດ້ເນາະ. ເບິ່ງສວນຜັກໝໍວຽງນີ້ນະ ເປັນໃດ ເຂົາທຸບແລ້ວບໍ່ຮົ່ມ? ທຸບແລ້ວຮົ່ມ. ອັນເຂົາໃຫ້ທຸບແລ້ວບໍ່ຮົ່ມນະ ໃສ່ໜອງນະ. ຖາມໃຜ? ບໍ່ໄດ້ໄປຮອດ 3 ປີແລ້ວ. ເຫັນແລ້ວບໍ່ງົວ? ງົວນີ້ ມັນບໍ່ເຫັນໝູ່ມັນນີ້. ວ່າ ບໍ່ໄດ້ ໄປໃສ່ມອງບໍ່ນີ້? ບໍ່ ໄປເບິ່ງບ່ອນຊິທຸບຮົ່ມ ແຕ່ວ່າໝູ່ລົງແລ້ວບໍ່ຜັກນີ້ ວ່າເຂົ້າໄປເບິ່ງແດ່ນະນີ້. ໃສ່ໜອງ ໃສ່ໜອງເຮົານີ້ແຫ້ງໝົດແລ້ວເນາະ. ຈັ່ງວ່າ ເຮົາກໍບໍ່ຮູ້ເດ້. ເອີ ບໍ່ເຫັນຊ້ຳງົວເນາະ. ໂອ້ ເລີ່ມແຫ້ງແລ້ວທ່ານຜູ້ຊົມ ເລີ່ມແຫ້ງແລ້ວອັນນີ້ ແຕ່ວ່າຫ້າມຫາປາ. ໂອ້ ເຂົາເຈົ້າບໍ່ໃຫ້ລົງອັນນີ້. ອັນນີ້ຊິເປັນໜອງຂອງບຸກຄົນ ລະທາງຈົກສະນີ້ແມ່ນຫຍັງ ເຂົາເຈົ້າຈົກໄປໃສ່ທາງດິນຂອງບຸກຄົນ ລະເຂົາເຈົ້າບໍ່ໃຫ້ລົງເດ້. ແຕ່ວ່າສາຍມັນລະຢູ່ພຸ້ນ ຢູ່ໃນພຸ້ນ ສາຍໜອງເທົາແທ້. ສາຍມັນລະຫ້າມບໍ່ໄດ້ ເພາະວ່າພໍ່ແມ່ປະຊາຊົນຫາກິນ ມັນເປັນຂອງລວມ ຂອງອັນນັ້ນນະ ຫາລວມໄດ້ເນາະ. ຊິເຂົ້າໄປເບິ່ງບ່ອນທັບຮົ່ມມື້ນີ້ເດ້ ລົງຫຼາຍເຕີບແລ້ວເດ້ ແຕ່ວ່າຫາໄດ້ແລ້ວ ປີນີ້ລົງຫຼາຍເຕີບແລ້ວນ້ຳ. ປີນີ້ຖືວ່າລົງໄດ້ແລ້ວນະນີ້ ເລີ່ມລົງໄດ້ແລ້ວ ແຕ່ວ່າສ່ວນມາກເຂົາເຈົ້າຈະໃສ່ມອງເອົາເຮືອນີ້ຫາເນາະ. ແຕ່ວ່າເຮົາລົງແທ້ມັນກໍຊິເລິກເຕີບ ສາຍໜອງ. ອັນນີ້ມັນບ່ອນປານຄັນທົດ ອັນນີ້ໄຫຼອອກຈາກປາກໜອງເທົາ ແລ້ວເພິ່ນປານໄວ້ ໄວ້ໃສ່ນ້ຳປູກຢາ ຫຼືວ່າປູກຜັກປູກໝີ່ຫັ້ນແຫຼະ. ເສັ້ນທາງນີ້ເຮົາໄປຕາມຄັນຄູນີ້ກໍໄດ້ນີ້ ເສັ້ນທາງ. ໂອ້ ໄດ້ເຂົ້າຫຼາຍເນາະ ໄດ້ເຂົ້າຫຼາຍເນາະ. ບໍ່ທັນໄດ້ປັ້ນຈັກເທື່ອບໍ? ແຕ່ລະປີໄດ້ບໍ່ 60-70 ຫະ? ແຕ່ລະປີເພິ່ນໄດ້ຫຼາຍເດ້ ຖ້ານາແຖວນີ້ເພິ່ນ ສ່ວນມາກເພິ່ນປູກຢາໃສ່ ພີ່ນ້ອງ ປູກຢາໃສ່ແລ້ວມັນໄດ້ໝາກເຂົ້າ. ໂອ້ ກອງເຂົ້າໃຫຍ່ເນາະ. ເຮັດແພງຢຽບເຂົ້າເມົານະ. ເຮົາໄດ້ເລືອກບໍ່? ເຮົາໄດ້ເລືອກຊະກ່ອນບໍ່? ເລືອກຢ້ານມັນເຂົ້າປົນເນາະ. ສ່ວນຫຼາຍເຂົ້າແຖວເຮົາມັນປົນເຂົ້າໝາກແຍງ ເຮົາບໍ່ໄດ້ເລືອກ ແບບເຮົາປັ້ນເລີຍຫັ້ນນະ. ອັນນີ້ໄຄແນ່ ແຕ່ພໍ່ແຕ່ແມ່ເຮົາກໍເລືອກຄືກັນ. ໂອ້ຍ ອັນນີ້ເລືອກແລ້ວລະບໍ່ນະ? ແມ່ນ ເລືອກແລ້ວນະ. ໂອ້ ໄຄຢູ່ ພັນປູກ ຄົນເຂົ້າ ເຫັນເຂົ້າກອງເຂົ້າໂກໂຈ້ຢູ່ ຈັ່ງນັ້ນກໍລົງຢາເລີຍເນາະ. ນາແຖວນີ້ຖືວ່າບໍ່ອຶດເຂົ້າທ່ານຜູ້ຊົມ ເພາະວ່າເພິ່ນ ຖ້າວ່ານ້ຳບໍ່ຖ້ວມນີ້ຖືວ່າບໍ່ອຶດ ເພາະວ່າເຂົ້ານີ້ເປັນດີເນາະ. ມັນເປັນນາທາມເນາະ ດິນອັນນີ້ ເຫັນບໍ່ ດິນດຳໆ ລົງເຂົ້າແລ້ວເພິ່ນກໍປູກຢາເນາະ ປູກຢາສົ່ງໂຮງງານຢາສູບ ຢູ່ນະຄອນຫຼວງວຽງຈັນເນາະ. ເບິ່ງກອງເຂົ້າເພິ່ນນີ້ ຖືວ່າບໍ່ໄດ້ຊື້ລະເຂົ້ານີ້ 80 ສອບເນາະ. ປີນີ້ນີ້ຍັງປະເມີນບໍ່ໄດ້ເພິ່ນວ່າ 80 ສອບ. ສະອອນເນາະທ່ານຜູ້ຊົມ. ເຂົ້າມັນກໍແພງລະ ເປົາໜຶ່ງ 8 ແສນລະພີ່ນ້ອງ. ຈຸດປະສົງມື້ນີ້ຊິພາພີ່ພານ້ອງເຂົ້າໄປເບິ່ງສວນບ່ອນທັບຫຸ້ມຫັ້ນ ສວນເພື່ອນເນາະ. ເພິ່ນລົງລະບໍ່ ຜັກກາດຊອມເພິ່ນ ບໍ່? ໂດຍ ສວນໝໍວຽງເນາະ. ວຽງຫັ້ນແຫຼະ ແຕ່ເກົ່າ. ຂອບໃຈຫຼາຍໆ ແວ່ເບິ່ງ ໄປຊົມໄປນັ້ນເບິ່ງພີ່ນ້ອງ. ເພິ່ນກໍໃຊ້ລົດໄຖນີ້ແຫຼະ ແກ່ເມືອ. ສ່ວນມາກລົດໄຖນີ້ເປັນຍານພາຫະນະທີ່ວ່າເປັນຫຼັກກັບເຮືອເນາະ ລົງຫາປາ. ແຖວຊາຍໜອງເຮົານີ້ມີແຕ່ເຂົ້າໜອງເທົາ ກໍແມ່ນໃຊ້ເຮືອໃຊ້ລົດໄຖນີ້ແຫຼະ ກໍເປັນຫຼັກ. ມາເລີ່ມລະຂຽວເຫຍົ້າເຫຍົ້າ ເລີ່ມລະ ປາຕຶກກະດຸງກໍພໍໄດ້ກິນທ່ານຜູ້ຊົມ. ຫ້ວຍນີ້ຈະລ້ຽງກຸ້ມໝົດຈົນຮອດເດືອນ 5 ຕໍ່ເດືອນ 6 ເພາະວ່າປາຢູ່ຊາຍໜອງອອກມາຈາກປາກຖ້ຳ ມັນຈະຢູ່ນີ້ເນາະ. ປູກຜັກປູກຫຍ້າຫາຢູ່ຫາກິນ ຖືວ່າຕຶກໄດ້ ແຕ່ວ່າບໍ່ໃຫ້ຈູບເນາະ ມີແຕ່ຫາກິນແບບທຳມະຊາດ ໃສ່ແຫໃສ່ມອງໃສ່ເບັດ ມັນເປັນສາທາລະນະຂອງລວມເນາະ. ໂຕນີ້ລະທົ່ງນາຂອງ ຊິເວົ້າລະຊາຍໜອງເທົາ ໂຕນັ້ນເດ້ ຖ້ຳໜອງເທົານີ້ ຜາຊ້າງ. ເດີ່ນນີ້ເຈົ້ານະ ເຂົາເຈົ້າລົງຜັກໝົດແລ້ວນີ້ທ່ານຜູ້ຊົມ. ມື້ນີ້ບ່າວແປງໄດ້ອອກມາອັບເດດສະຖານະການທົ່ງນາໃຫ້ພີ່ໃຫ້ນ້ອງເບິ່ງເນາະ. ຜູ້ຕິດຕາມເກົ່າຕິດຕາມໃໝ່ ຝາກເຂົ້າມາເປັນກຳລັງໃຈແດ່ເດີພີ່ນ້ອງເຮົາ. ພໍໄດ້ເຫັນກັນເນາະ ຕ່າງບ້ານຕ່າງແຂວງຕ່າງເມືອງຕ່າງປະເທດ ເພື່ອນບ້ານເຮົາຄືປະເທດໄທ. ໄດ້ໝານຢູ່ບໍ່? ພໍໄດ້ຢູ່ເນາະ. ພໍໄດ້ກິນອອກມານະ. ປາໃຫຍ່ມັນກໍບໍ່ໄດ້ເດ້ ໄດ້ຫຼາຍເຕີບ. ໄປຫາມານີ້ລະຫວາ? ແມ່ນໆ ມາເລີຍ. ເດ້ ໄດ້ຫຼາຍເຕີບ. ໄດ້ໆ ທ່ານຜູ້ຊົມ ພໍໄດ້ກິນແດ່ວ່າຊາຍໜອງ. ຜູ້ນັ້ນກໍໄປແລ້ວເພິ່ນນະ ໄປໃສ່ຕຸ້ມແລ້ວພາຍເຮືອອອກແລ້ວ. ໄປແລ້ວເນາະ ໄປແລ້ວ. ເຂົ້າໄປສວນໝໍວຽງກ່ອນ. ຄອນເທັນບໍ່? ຄອນເທັນນະ. ພຸ້ມນີ້ທ່ານຜູ້ຊົມ ແຕ່ວ່າທັບບໍ່ທັນໄດ້ດອກ ນ້ຳຍັງຫຼາຍອັນນີ້ ຍັງຂຽວເຫຍົ້າໆຢູ່ເນາະ. ມັນ ນ້ຳຂອນບໍ່ໄດ້ ຍັງທັບໄດ້. ອໍ ໂອ້ ສຽງປານະ ບາບາບ. ຄົນບໍ່ຢູ່ບໍ່ໝໍວຽງ? ປູກຜັກຫຼາຍເດ້ເພິ່ນ. ຄົນບໍ່ຢູ່ເດ້. ເບິ່ງຜັກກາດຊອມເຂົາເຈົ້າ. ຈຳນວນນີ້ຕັ້ງລົງຜັກກາດຊອມ. ເຫັນແຕ່ໝານ້ອຍຕົວດຽວ ຢ້ານບໍ່ຢູ່ແລ້ວເດີ. ໄປເຮັດນາເຂົ້າບໍ່ໝໍນີ້? ໂອ້ ຝົນຕົກແລ້ວ ຝົນຕົກແລ້ວທ່ານຜູ້ຊົມ. ຝົນຕົກຫ້ຳບັ້ນເຂົ້າ ຫ້ຳເຂົ້າແລ້ວ. ທົ່ງນາເຂົ້າສາຍໜອງນີ້ຖືວ່າແລ້ວ 70% ແລ້ວ. ເອົາໃສ່ກອງເຂົ້າແລ້ວ. ບາງບ່ອນກະແລ້ວໝົດແລ້ວ. ນີ້ເດ້ ເຈົ້າໄດ້ແລ້ວແລ້ວບໍ່? ຮະ? ບໍ່ໄດ້ເຮັດເນາະ. ຫານຕົກແລ້ວເດ້ນີ້ ເຫັນບໍ່? ເອົາໃສ່ກອງເຂົ້າ. ຝົນຕົກຫ້ຳແລ້ວເດ້ນີ້ທ່ານຜູ້ຊົມ. ຄລິບນີ້ກໍຊິໄດ້ກັບບ້ານເດ້ທ່ານຜູ້ຊົມ ຝົນຫ້ຳແລ້ວນີ້. ໄປກ່ອນເດີພີ່ນ້ອງເອີຍ ກັບບ້ານເມືອ ຝົນຕົກຫ້ຳແລ້ວນີ້.